ສະບາຍດີທຸກຄົນເນາະ. ມື້ນີ້ເປັນອີກໜຶ່ງ FC ທີ່ວ່າຂໍກັນເຂົ້າມາເນາະ, ເທັກນິກ ຫຼືວ່າການບໍລິຫານເງິນ 10 ຫຼຽນເນາະ. ຖ້າເຮົາທຸກຄົນມີເງິນ 10 ຫຼຽນເນາະ, ເຮົາຊິບໍລິຫານຈັ່ງໃດເນາະ? ດຽວເຮົາຊິໄປເບິ່ງກັນເດີເນາະ. ດຽວເຮົາຈະໄປເບິ່ງກັນເນາະ. ດຽວນຳຊິເອົາງົບເຂົ້າໄວ້ໃຫ້ມັນເຫຼືອ 10 ຫຼຽນກ່ອນເນາະ. ທີນີ້ເນາະ ເຮົາຫຼັງ ຫຼືວ່າຫຼາຍຄົນຂໍກັນເຂົ້າມາວ່າ ໂອ້ ອາຈານເນາະ ສອນແຕ່ພອດໃຫຍ່ເນາະ, ສອນພອດນ້ອຍໆແດ່ເນາະ. ເນາະ ນຳກໍຊິມາສອນເນາະ. ເອີ້ນວ່າຄລິບນີ້ເນາະ ແລ້ວກໍເນື້ອຫາທັງໝົດທັງມວນ ບໍ່ແນະນຳ ຫຼືວ່າຊັກຊວນໃຜມາລົງທຶນແຕ່ຢ່າງໃດເນາະທຸກຄົນເນາະ. ໃຜທີ່ຢາກຈະລົງທຶນແມ່ນສຶກສາໃຫ້ດີກ່ອນການລົງທຶນເນາະ. ຄືການບໍລິຫານເງິນເນາະ ນຳຊິໄປ ຕົວຢ່າງເນາະ ຄັນເຮົາໄປ 1.5 ມັນຈະໄດ້ 2.9 ເນາະ, ເຮົາຈະໄປ 1.59 ເນາະ ໃຫ້ມັນໄດ້ 3.3 ຫຼືວ່າ 3.1 ເນາະ. ຂາຍຮອບໜຶ່ງເນາະທຸກຄົນເນາະ. ອໍເດີນີ້ບໍ່ໝັ້ນໃຈເດີ ບໍ່ໝັ້ນໃຈເນາະ ເພາະວ່າດຽວລອງຊິມຕະຫຼາດເບິ່ງກ່ອນເນາະ ໃນອໍເດີແລກເນາະ. ເປັນເທັກນິກການບໍລິຫານເງິນອີກຢ່າງໜຶ່ງເນາະ, ຄືນຳຊິໄປ 1.59 ມັນຈະໄດ້ຢູ່ 3.1 ເນາະ. ທີ່ຈິງໄປ 1.58 ກໍໄດ້ ມັນຈະໄດ້ 3 ເນາະ. ແລ້ວກໍໄປ ຄ່າເສຍເນາະ ເຮົາຈະໄປ 3.59 ແບບນີ້ເນາະ. ຈະເປັນເທັກນິກບໍລິຫານເງິນທີ່ວ່າ ທຸກຄົນລອງຄິດເບິ່ງເນາະ, ຄັນເຮົາໄປ 1.5 ເນາະ ມັນຈະໄດ້ແຕ່ 2 ເນາະ 2 ຈຸດປາຍເນາະ, ແສດງວ່າເຮົາອອກອໍເດີໄດ້ແຕ່ 2 ແມ່ນບໍ່? ຖ້າເຮົາໄປ 1.59 ເນາະ ຫຼື 1.58 ມັນຈະໄດ້ 3 ເນາະ, ແສດງວ່າເຮົາໄດ້ມາ 3 ຫຼຽນ, ແສດງວ່າຖ້າມັນເທົ່າກັບ 3 ອໍເດີເນາະ. ອັນນີ້ເປັນວິທີການບໍລິຫານເງິນເນາະ, ໃຜທີ່ບໍລິຫານເງິນບໍ່ເປັນເນາະ ສາມາດເບິ່ງຄລິບນີ້ເປັນແນະນຳແນວທາງເນາະ. ອໍເດີນີ້ເນາະ ນຳໝັ້ນໃຈເນາະ, ອິນດິເຄເຕີທີ່ໃຊ້ເນາະ ວິນລຽມເປີເຊັນ R ເນາະທຸກຄົນເນາະ. ຄ່ອນຂ້າງວ່າໝັ້ນໃຈເນາະ, ສັງເກດເນາະ ອິນດິເຄເຕີມັນຄ່ອນຂ້າງວ່າໂອເຄເນາະ, ຕ່ຳໃນຂອບເທິງເນາະ, ໂອເຄ ຂາຍເລີຍເນາະທຸກຄົນເນາະ. ຫຼາຍໆຄົນທີ່ວ່າເຫັນເນາະ ນຳໄດ້ລົງໃນ YouTube ແລ້ວກະໃນ TikTok ເນາະ ເລື່ອງການໃຊ້ອິນດິເຄເຕີໂຕນີ້ເນາະ ວິນລຽມເປີເຊັນ R ກັບ ໂບລິງເຈີແບນ ເປີເຊັນ B ເນາະທຸກຄົນ, ໃຊ້ຄ້າຍໆກັນເນາະ. ໝັ້ນໃຈເນາະ ໃນເທັກນິກນີ້ຖືວ່າໝັ້ນໃຈເນາະ ເພາະວ່າມັນຕ່ຳເສັ້ນ ຫຼືວ່າບວກ 00 ເນາະ, ຄ່າບວກເນາະ ໃນກອບສູງສຸດເນາະ. ອັນນີ້ເນາະ ໂອເຄເນາະ, ອັນນີ້ຄືເປັນເຫດຜົນທີ່ເປັນຫຍັງທີ່ນຳຕ້ອງຂາຍເນາະ, ແລ້ວກະເປັນຫຍັງທີ່ວ່າ ໂອເຄ ເຮົາບໍລິຫານເງິນເນາະ. ໃຜທີ່ຈະເຮັດແບບນີ້ແມ່ນໃຫ້ຝຶກເດໂມ 10 ຫຼຽນກ່ອນເນາະ, ຝຶກໃຊ້ອິນດິເຄເຕີໂຕນີ້ເນາະ, ແລ້ວກະຝຶກເນາະ ບໍລິຫານເງິນ 10 ຫຼຽນເນາະ. ມື້ນີ້ນຳຊິມາສ້າງກຳໄລ 100 ເປີເຊັນນະ, ປົກກະຕິນີ້ນຳຈະບໍ່ສ້າງກຳໄລ 100 ເປີເຊັນເນາະ, ສ່ວນຫຼາຍຈະ 10 ເປີເຊັນຂອງພອດບໍເນາະ, ອາດຈະຢູ່ປະມານນັ້ນເນາະ ກຳໄລເນາະ. ແຕ່ວ່າມື້ນີ້ຊິບໍລິຫານເທັກນິກການບໍລິຫານເງິນເນາະ. ໂອເຄ ໝັ້ນໃຈເນາະ, ໂອເຄ ບາຍຂຶ້ນອີກໜຶ່ງຮອບເນາະທຸກຄົນເນາະ. ສັງເກດເນາະ ຮອບນີ້ກໍໄປກັບມາເນາະ, ວິນແລ້ວກໍກັບມາ 1.59 ເນາະ, ຖ້າບວກມັນຈະມາບວກ 3.1 ເນາະ. ອັນນີ້ຄືເປັນເທັກນິກອີກຢ່າງໜຶ່ງເນາະ. ສັງເກດເນາະ ຕອນທີ່ເຮົາເຂົ້າອໍເດີເນາະ ມັນພາດລົງມາເນາະ, ມັນມາຕຳກັບຕົວກອບຕົວນັ້ນເນາະ, ເຮັດໃຫ້ເຮົາເຂົ້າອໍເດີບາຍເນາະທຸກຄົນເນາະ, ໃນອໍເດີນີ້ເນາະທຸກຄົນເນາະ. ອັນນີ້ເນາະ ຄືນຳບໍລິຫານໃຫ້ເບິ່ງເນາະວ່າການບໍລິຫານເງິນເນາະ, ຖ້າເຮົາຮູ້ບໍລິຫານເງິນເນາະ ເຮົາເທຣດນີ້ ໂອກາດທີ່ມີກຳໄລກໍຈະສູງເນາະ, ແລ້ວເຮົາກໍຕ້ອງຮູ້ຕັ້ງເປົ້າໝາຍ ຕັ້ງໂປຣຟິດເນາະ. ມື້ນີ້ນຳຈະເທຣດເອົາກຳໄລ 100 ເປີເຊັນຂອງງົບໃຫ້ຫຼາຍໆຄົນເບິ່ງເນາະ, ງົບນ້ອຍໆເນາະ. ເຊື່ອວ່າຫຼາຍຄົນເນາະ ຕົ້ນທຶນ ຫຼາຍຄົນບອກວ່າຈຳເປັນຕ້ອງມີເງິນຫຼາຍໆເຖິງຈະເຂົ້າເທຣດເນາະ, ນຳບອກເລີຍວ່າບໍ່ເນາະ, ບໍ່ຈຳເປັນຕ້ອງມີເງິນຫຼາຍເນາະ. ອັນນີ້ເນາະ ນຳຫາກະເທຣດໄປສອງສາມໄມ້ເນາະ, ແຕ່ວ່າທີ່ບວກກັບບວກອັນກ່ອນບໍ່ກ່ຽວກັນເນາະ, ແຕ່ເຮົາເບິ່ງຢູ່ໜ້ານີ້ເນາະ ກຳໄລມາ 13 ຫຼຽນ. ໂອເຄ ເອົາຕໍ່ໄມ້ ໝັ້ນໃຈເນາະ, ໝັ້ນໃຈຢູ່ໃນຈັງຫວະບາຍເນາະ. ເບິ່ງ ໂອເຄວ່າບາຍເລີຍເນາະທຸກຄົນເນາະ. ເຂົ້າບໍ່? ເຮັດຢາກຊ້າເນາະ. ບໍ່ເຂົ້າຊີ້ເນາະທຸກຄົນເນາະ. ກະບໍ່ເປັນຫຍັງເນາະທຸກຄົນເນາະ, ດຽວເຮົາມາເບິ່ງໃນອໍເດີຕໍ່ໄປເນາະທຸກຄົນເນາະ. ເຮົາມາເບິ່ງອໍເດີຕໍ່ໄປເນາະ, ກະຄືເຫັນນັ້ນແຫຼະເນາະ ງົບ 10 ຫຼຽນເນາະ, ຖືທຸກຄົນເຫັນນະ, ດຽວນີ້ນຳບວກຂຶ້ນມາ 13 ຈຸດປາຍເນາະທຸກຄົນເນາະ. ອັນນີ້ສັງເກດໄດ້ເຫັນວ່າ ໂອເຄເນາະ ການທີ່ເຮົາບໍລິຫານທຶນທີ່ດີເນາະ, ມີເທັກນິກທີ່ເວີກເນາະ, ແລ້ວກະເອີ້ນວ່າມີເຄື່ອງມືທີ່ຕອບໂຈດ, ເຮົາກໍສາມາດມີໂອກາດຊະນະ ແນະ ເຫັນບໍ່? ຖ້າວ່າເນັດບໍ່ຊ້ານີ້ກໍກຳໄລເນາະ ອໍເດີນີ້ເນາະ. ອັນນີ້ເປັນອີກໜຶ່ງຢ່າງເນາະ ທີ່ວ່ານຳເນາະ ໄດ້ວິເຄາະເນາະ ແລ້ວກໍການນຳໃຊ້ເທັກນິກທີ່ວ່າຄ່ອນຂ້າງວ່າຕອບໂຈດເນາະທຸກຄົນເນາະ. ດຽວເຮົາຊິມາເບິ່ງອໍເດີຕໍ່ໄປເນາະທຸກຄົນເນາະ, ດຽວເຮົາຊິມາເບິ່ງອໍເດີຕໍ່ໄປເນາະ. ໂອເຄ ໝັ້ນໃຈຢູ່ເນາະ, ໝັ້ນໃຈຢູ່, ຍັງໝັ້ນໃຈຊື້ຢູ່ໃນສະເຕັບແບບນີ້ເນາະ, ແຕ່ວ່າຜ່ານໄປກ່ອນເນາະ, ເພາະວ່າລັງເລໃຈຢູ່ເນາະ. ດຽວຂໍປ່ຽນອິນເຕີເນັດໜ້ອຍໜຶ່ງເນາະທຸກຄົນເນາະ ມັນເນັດຢາກຊ້າເນາະ ໄວຟາຍເນາະ ດຽວຊິປ່ຽນເປັນເນັດຂອງຕົວເອງຊະເນາະ. ໂອເຄເນາະ ໂອ້ເນາະ ຄັນອອກກໍຖືວ່າວິນເດ້ເມື່ອກີ້ ວິນຈັ່ງຊີ້ສຸດທ້າຍຮູດລົງມາຊິກົດຂາຍບໍ່ທັນເນາະ ມັນປ່ຽນເນາະ ແຕ່ວ່າກໍຢ່າມັນເນາະທຸກຄົນເນາະ. ກໍທີ່ຈິງເນາະ ເທັກນິກຂອງນຳນີ້ແທບວ່າຈະບໍ່ພາດເນາະ ຖ້າວ່າໃນການເຂົ້າອໍເດີ ຄືທຸກຄົນສັງເກດເຫັນເນາະ. ມາອໍເດີຕໍ່ໄປເນາະທຸກຄົນເນາະ ມາອໍເດີຕໍ່ໄປເນາະ ມາອໍເດີຕໍ່ໄປເນາະ ນຳຈະໄປ 1.59 ຕະຫຼອດເນາະ 1.58 ກໍໄດ້ ໂອເຄເນາະ ໄມ້ນີ້ແນວໂນ້ມອໍເດີບາຍເນາະ ສັງເກດອິນດິເຄເຕີພົ້ນຂຶ້ນຈາກຂອບສີມ່ວງເນາະ ໂອເຄ ບາຍເລີຍເນາະທຸກຄົນເນາະ. ສັງເກດເນາະ ຖ້າມັນພົ້ນຂອບສີມ່ວງຂຶ້ນໄປປຸບ ນຳຈະບາຍເນາະ. ໃຜທີ່ຢາກຈະຮຽນລົງເລິກເນາະ ກ່ຽວກັບການເທຣດເນາະ ວັນທີ 15 ນີ້ ນຳມີສອນອອນລາຍເນາະ ກ່ຽວກັບການນຳໃຊ້ອິນດິເຄເຕີວິນຫຼ່ຽມເປີເຊັນ R ເນາະທຸກຄົນເນາະ ໂອເຄເນາະ. ເຮົາເຂົ້າອໍເດີບາຍກັນເນາະທຸກຄົນເນາະ. ດຽວເຮົາມາເບິ່ງກັນເນາະ ໝັ້ນໃຈເນາະ ໝັ້ນໃຈໃນເທັກນິກ ແລ້ວກະອໍເດີໂຕນີ້ເນາະທຸກຄົນເນາະ ເຮົາຄ່ອນຂ້າງວ່າໝັ້ນໃຈ ແລ້ວກະຕອບໂຈດສຳລັບເຮົາເນາະ ດ້ວຍເທັກນິກທີ່ວ່າເຮົາຝຶກຝົນ ແລ້ວກະຊ່ຳຊອງເນາະ ມາເນາະ ສັງເກດເນາະ ໝັ້ນໃຈເນາະ ເວລາເຮົາເຂົ້າອໍເດີ ເຮົາຕ້ອງໝັ້ນໃຈໃນຂອງຕົວເອງເນາະທຸກຄົນເນາະ. ສັງເກດເນາະ ອໍເດີເນາະ ດຽວເຮົາມາເບິ່ງເນາະ ອໍເດີຕໍ່ໄປເນາະ ດຽວ 1.58 ມັນຈະໄດ້ຢູ່ປະມານ 3 ເນາະທຸກຄົນເນາະ ຖ້າວ່າເຮົາຢາກຫຼຸດຕົ້ນທຶນ ເຮົາກໍເອົາ 1.58 ມັນຈະໄດ້ 3.08 ໂອເຄ 1.58 ກໍໄດ້ທຸກຄົນເນາະ. ອໍເດີນີ້ບໍ່ໝັ້ນໃຈປານໃດເດີ ບໍ່ໝັ້ນໃຈປານໃດເນາະ ດຽວລອງຊິມເບິ່ງກ່ອນເນາະ ດຽວລອງຊິມຂາຍເບິ່ງໜ້ອຍໜຶ່ງກ່ອນເນາະ ເພາະວ່າອິນດິເຄເຕີມັນດັນຍັງບໍ່ສຸດດີປານໃດເນາະ ມັນດັນໃນລະດັບໜຶ່ງເນາະ ມັນຍັງບໍ່ທັນໄດ້ສຸດຫັ້ນນະ ກໍເລີຍວ່າລອງຊິມຂາຍເບິ່ງໜ້ອຍໜຶ່ງ ເພາະວ່າມັນຍັງບໍ່ຫຼາຍເນາະ ແຕ່ວ່າມັນກໍມີໂອກາດດັນຂຶ້ນຂຽວໃນຊ່ອງວ່າງນ້ອຍໆເນາະ ມັນຍັງບໍ່ຂຶ້ນ ດັນຂຶ້ນສຸດຈົນຄ່າສູນຫັ້ນນະທຸກຄົນເນາະ ກໍເລີຍວ່ານັ້ນເນາະ ແຕ່ວ່າຄລິບນີ້ເນາະ ທັງໝົດທັງມວນເນາະ ບໍ່ແນະນຳ ຫຼືວ່າຊັກຊວນໃຫ້ມາລົງທຶນເນາະ ເອີ້ນວ່າເນື້ອຫາທັງໝົດທັງມວນເປັນເນື້ອຫາທີ່ວ່າແບ່ງປັນຄວາມຮູ້ເນາະ ເທັກນິກການເທຣດເນາະ ໃຜທີ່ວ່າມັກເນາະ ຢາກສຶກສາ ແມ່ນໃຫ້ສຶກສາໃຫ້ດີເນາະ ຝຶກເບິ່ງເນາະ ເດໂມມີເນາະ ບັນຊີເດໂມມີເນາະ ຖ້າຝຶກບໍ່ມັກ ບໍ່ປະທັບໃຈ ເຮົາກໍບໍ່ເລືອກທີ່ຈະບໍ່ເທຣດເນາະທຸກຄົນເນາະ ເພາະວ່າການລົງທຶນ ຫຼືວ່າການເທຣດ ມັນມີຄວາມສ່ຽງເນາະທຸກຄົນເນາະ. ຖ້າເຮົາປັບເງິນແລ້ວເນາະ 3.59 ຄືເກົ່າເນາະ ມັນຈະໄດ້ 7 ເນາະ ສັງເກດກຳໄລ 95 ເຊັນ ບວກມາ 7 ເນາະ ໂອເຄເນາະ ໄມ້ນີ້ໝັ້ນໃຈຢູ່ເນາະ ຮອບນີ້ຂາຍເລີຍແຫຼະເນາະ ໂອເຄ ຂາຍເລີຍ 100% ທຸກຄົນເນາະ ເນາະ ເຮົາໝັ້ນໃຈເທັກນິກຂອງເຮົາເນາະ ຄຳວ່າ 100% ເນາະ ໃນຄວາມເປັນຈິງມັນບໍ່ມີຈິງເນາະທຸກຄົນເນາະ ໃນສຳລັບຕະຫຼາດເນາະ ນຳເວົ້າເພື່ອ ໂອເຄ ອັນນີ້ມັນຄືຄວາມໝັ້ນໃຈຂອງເຮົາເນາະ ການທີ່ເຮົາອໍເດີ ເຮົາຕ້ອງໝັ້ນໃຈໃນເທັກນິກຂອງເຮົາເນາະ ຖ້າເຮົາບໍ່ໝັ້ນໃຈແລ້ວເນາະ ເຮົາອອກ ໂອກາດທີ່ຈະວິນມັນຄ່ອນຂ້າງມັນມີໜ້ອຍເນາະທຸກຄົນເນາະ ສະນັ້ນການທີ່ເຮົາອອກອໍເດີ ມັນກໍຕ້ອງໝັ້ນໃຈໃນເທັກນິກຂອງເຮົາເນາະ ແລ້ວເທັກນິກນີ້ກະນຳກະໃຊ້ຫາເງິນມານານແລ້ວແຫຼະເນາະ ນານແລ້ວແຫຼະເນາະ ກະໃຊ້ສຳລັບຕະຫຼາດແບບໃດກໍໄດ້ເນາະ ສ່ວນຫຼາຍຕົວຢ່າງ ໂອເຄ ນຳຊິເຂົ້າຊື້ຫຼຽນສະປອດຫຍັງກໍ ນຳກໍຊິມາເບິ່ງອິນດິເຄເຕີເຫຼົ່ານີ້ເນາະ ໃສ່ເພື່ອຫາຈຸດເຂົ້າ ຫຼືວ່າຮູ້ວ່າ ໂອເຄ ຕະຫຼາດມັນຈະກັບຕົວຈຸດໃດເນາະ ໃຫ້ເຂົ້າມີໂອກາດເນາະ ແມ່ນຍຳຫຼາຍຂຶ້ນເນາະ ເພາະວ່າບາງເທື່ອກະນຳກໍບໍ່ໄດ້ຫຼິ້ນລອບລາກຍາວເອົາແທ້ວ່າເນາະ ແຕ່ກໍຫຼິ້ນແບບຊື້ຫຼາຍ ແລ້ວກໍອາໄສແບບລອບສັ້ນໆ ແຕ່ກຳໄລຫຼາຍແບບນີ້ເປັນຕົ້ນເນາະ. ໂອເຄເນາະ ອໍເດີຕໍ່ໄປກໍໝັ້ນໃຈຄືກັນເນາະ ຈັດໄປເລີຍ ບາຍເນາະ. ເຮົາຈະມາເບິ່ງກັນເນາະວ່າມັນຊິວິນບໍ່ ມີກຳໄລບໍ່ເນາະ. ດຽວເຮົາຈະມາເບິ່ງກັນເນາະ ເພາະວ່າຄ່ອນຂ້າງວ່າໝັ້ນໃຈເນາະ ສັງເກດອິນດິເຄເຕີຫາກະພົ້ນຂຶ້ນໄປເນາະ ຈາກຕົວກອບສີມ່ວງເນາະທຸກຄົນເນາະ. ອັນນີ້ຄືການບໍລິຫານເງິນເນາະ ງົບ 10 ຫຼຽນເນາະ. ໃຜທີ່ບໍລິຫານຕາມນີ້ ຖາມວ່າ ອ້າວ ອາຈານເສຍ 3.59 ແລ້ວໄປຈັ່ງໃດເນາະ? ດຽວທ້າຍຄລິບແລ້ວ ຫຼືວ່າຄອມເມັນເນາະ ນຳຈະເອົາບໍລິຫານເງິນວາງໄວ້ໃຫ້ເນາະ. ແຕ່ວ່າຄົນທີ່ຈະເຮັດແບບນີ້ຕ້ອງຝຶກເນາະ ຕ້ອງຝຶກເນາະ ຕ້ອງຝຶກແທ້ໆເນາະ ຕ້ອງຝຶກແທ້ໆ ຕ້ອງຝຶກເທັກນິກຂອງຕົວເອງແທ້ໆເນາະ. ສັງເກດສະເຕດເມັນການເທຣດເນາະ ຫຼາຍຄົນບອກ ໂອ້ ເຈົ້າກໍ ເຈົ້າເທຣດໄມ້ໃຫຍ່ ເຈົ້າໄປໄມ້ສອງໄມ້ ເຈົ້າກໍເຊົາເນາະ ເຈົ້າກໍມີກຳໄລແລ້ວເນາະ ຂ້ອຍມີງົບ 5 ຫຼຽນ 10 ຫຼຽນ ຂ້ອຍຈະທຳກຳໄລໄດ້ແນວໃດເນາະ? ຄືນຳຕ້ອງບອກວ່າ ງົບຫຼາຍງົບນ້ອຍມັນບໍ່ສຳຄັນເນາະ ງົບນ້ອຍກໍຫາເງິນໄດ້ເນາະ ງົບສາມ ສີ່ ຫຼື ຫ້າຫຼຽນກໍຫາເງິນໄດ້ເນາະ. ໂອເຄ ບາຍອີກໜຶ່ງຮອບເນາະ ໝັ້ນໃຈຄືກັນເນາະ. ແຕ່ວ່າເນາະ ແຕ່ວ່າເນາະ ເນາະ ແຕ່ວ່າກໍຄືຖ້າຫາກງົບເຮົານ້ອຍເນາະ ເຮົາຕ້ອງມີຄວາມຮູ້ກັບມັນຫຼາຍໆເນາະ ເຮົາຈຶ່ງຈະຫາເງິນຫາຄຳກັບມັນໄດ້ເນາະ. ແຕ່ຖ້າງົບນ້ອຍແລ້ວເຮົາບໍ່ມີຄວາມຮູ້ນີ້ ໂອ້ ຈັ່ງເບິ່ງເນາະ ໂອກາດທີ່ຈະເສຍຈະຄ່ອນຂ້າງວ່າສູງເນາະ. ສະນັ້ນປັດໄຈນີ້ຄືສິ່ງທີ່ສຳຄັນທີ່ສຸດເນາະ. ຖ້າເຮົາງົບນ້ອຍ ເຮົາກໍຕ້ອງມີຄວາມຮູ້ໃຫ້ມັນຫຼາຍເນາະ. ຄືນຳເນາະ ນຳຝຶກຕະຫຼອດ ນຳຮຽນຮູ້ຕະຫຼອດເນາະ ໂອກາດທີ່ວ່າງົບນ້ອຍນຳກໍມີໂອກາດທີ່ຈະປັບຂຶ້ນເນາະ ເອີ້ນວ່າພັດທະນາຕົວເອງຂຶ້ນເນາະ. ສັງເກດເນາະ ເມື່ອກີ້ເນາະ ເຫັນບໍ່ເນາະ ຕອນທີ່ນຳເປັນຫຍັງນຳເຖິງເຂົ້າອໍເດີບາຍເນາະ ມັນມາຕຳຂອບສີມ່ວງເນາະ ມັນກໍຂຶ້ນໄດ້ເນາະທຸກຄົນເນາະ. ອັນນີ້ຄືພື້ນຖານເນາະ ເປັນຫຍັງທີ່ວ່າ ໂອເຄ ນຳເຖິງເລືອກຈາກການໃຊ້ອິນດິເຄເຕີ ແລ້ວກໍມີຄວາມຮູ້ເນາະ. ອໍເດີນີ້ບໍ່ໝັ້ນໃຈເດີທຸກຄົນເດີ ບໍ່ໝັ້ນໃຈ ແຕ່ວ່າເຮົາກໍມີກຳໄລເກືອບວ່າ 100% ລະເນາະ ເກືອບໆລະ ເຮົາກໍໄປເລີຍອໍເດີນີ້ເນາະ. ໄປເລີຍເນາະ ບໍ່ເປັນຫຍັງເນາະ. ເພາະວ່າປົກກະຕິເສັ້ນຢູ່ກາງແບບນີ້ມັນຈະມັກເສຍເນາະ ນຳເທຣດກໍມັກເສຍຄືກັນເນາະ. ສັງເກດອິນດິເຄເຕີເນາະ ວິນລຽມເປີເຊັນອາ ມັນຢູ່ກາງໆ ຫຼືວ່າຢູ່ປະມານລົບກາງໆເນາະ ມັນຈະເຮັດໃຫ້ມັກເສຍເນາະ. ເພາະວ່າມັນເອີ້ນວ່ານຳກໍ ຖາມວ່ານຳຊຳນານບໍ່ ນຳຊຳນານເນາະ ແຕ່ຖ້າຢູ່ຊ່ວງກາງໆ ນຳກໍໂອກາດທີ່ເສຍກໍມີຫຼາຍເນາະ ແລ້ວກໍຊ່ວງເຮົາວິເຄາະບໍ່ໄດ້ ມັນກໍຈະຢູ່ກາງໆເນາະ. ເພາະວ່າບໍ່ຮູ້ຊິວ່າຈັ່ງໃດເນາະ ມັນຄ່ອນຂ້າງ ບາງເທື່ອເນາະ ເຮົາຕາມເທຣນມັນລົງ ແຕ່ມັນຢູ່ກາງໆ ຄຳວ່າກາງເນາະ ມັນຈະບໍ່ຮູ້ວ່າ ໂອ້ ໃນອະນາຄົດໂອກາດທີ່ມັນຈະໄຊເວຂຶ້ນບໍ່ ຫຼືວ່າຈະດາວລົງບໍ່ ແບບນະ ກໍເລີຍວ່າບໍ່ໝັ້ນໃຈເນາະທຸກຄົນເນາະ. ເນາະ ດຽວເຮົາຊິປັບເງິນເນາະ ໄປ 3.59 ຄືເກົ່າເນາະ ມັນຈະໄດ້ມາເຈັດເນາະ ແລ້ວພໍດີມັນຈະໄດ້ຄົບ 100% ເຮົາກໍຊິເຊົາເນາະທຸກຄົນເນາະ. ອັນນີ້ເປັນເທັກນິກການບໍລິຫານເງິນເນາະ ງົບນ້ອຍ ຄລິບນີ້ນຳບໍລິຫານມາໃຫ້ແລ້ວເນາະທຸກຄົນເນາະ. ສະນັ້ນໃຜເຮັດແບບນີ້ ໂອເຄ ໝັ້ນໃຈບາຍເລີຍເນາະ ອໍເດີນີ້ໝັ້ນໃຈເນາະ. ຖືວ່າວິນອໍເດີນີ້ເຮົາກໍຈະເຊົາເນາະທຸກຄົນເນາະ ຖ້າເສຍເຮົາກໍຈະເທຣດໄປຕໍ່ໃຫ້ໄດ້ກຳໄລ 100% ເນາະທຸກຄົນເນາະ. ແຕ່ວ່າໂດຍທັງນີ້ທັງເນື້ອ ຢ່າງການເທຣດເນາະ ບໍ່ຄວນເອົາກຳໄລເຖິງ 100% ຂະໜາດນັ້ນເນາະ. ປົກກະຕິນຳເທຣດນຳກໍເອົາແຄ່ 10% ເນາະ 10% ເນາະ. ແຕ່ວ່າການບໍລິຫານພອດເນາະ ໃຜທີ່ໄດ້ມາຮຽນກັບນຳຈະຮູ້ວ່າການບໍລິຫານພອດເນາະ ຖ້າເຮົາຊິເທຣດພອດໃຫຍ່ພອດຫຍັງ ເຮົາກໍຕ້ອງມີພອດສຳຮອງເນາະ ໃນການເທຣດເນາະ ເຮົາຈະບໍ່ມີພອດດຽວເນາະ ນຳກໍມີຫ້າຫົກພອດເປັນຂອງຕົວເອງເນາະ ແບບນີ້ເນາະ. ອັນນີ້ເນາະ ຊ້ຳເປັນຫຍັງເຖິງບາຍເນາະ ມັນລົງເຖິງລົບເນາະ ແລ້ວມັນຕຳເສັ້ນລົບປຸບ ນຳບາຍເນາະ ເຫັນບໍ່ ມັນຫັກຂຶ້ນເລີຍເນາະ ກໍວິນເນາະ. ໂອເຄເນາະ ກຳໄລ 110% ເນາະ ງົບ 10 ຫຼຽນ ກຳໄລ 21.51 ເນາະທຸກຄົນເນາະ. ສຳລັບຄລິບນີ້ເນາະ ຝາກໄວ້ສ່ຳນີ້ເນາະ. ທຸກໆການລົງທຶນມີຄວາມສ່ຽງເນາະ ຢ່າລືມຕິດຕາມຊ່ອງ DK ນຳ ນ.1 ເນາະ ເພື່ອບໍ່ພາດເນື້ອຫາຂ່າວສານທີ່ດີ. ແລ້ວພົບກັນໃນ EP ຕໍ່ໄປເດີ ບາຍບາຍ.